ສະບາຍດີພີ່ນ້ອງ, ມື້ນີ້ກໍຢ່າຟ້າວເບື່ອຟ້າວໜ່າຍກັນເດີພີ່ນ້ອງເອີຍ. ມາຈັດເຄື່ອງຈັດຂອງຝາກໄປໃຫ້ລູກສາວຄືເກົ່າພີ່ນ້ອງ. ມື້ນີ້ກໍໄດ້ໄປແວະຕະຫຼາດເນາະ, ໄປຊື້ໂບເນາະ ທີ່ວ່າມີແສງໄຟກະພິບກະພິບເນາະ, ກໍເລີຍຄິດເຫັນໜ້າລູກສາວ ກໍເລີຍຊື້ເຄື່ອງໄປໃຫ້ລູກສາວ ທັງຢາສີຟັນ ໄຟສີແຂ້ວ ອີ່ຫຍັງຫຼາຍສິ່ງຫຼາຍຢ່າງເນາະ. ຊື້ໄວ້ຊາມຊາ ແມ່ເຖົ້າເພິ່ນມາຮັບເອົາເນາະພີ່ນ້ອງເນາະ. ແມ່ເຖົ້າເພິ່ນຊິມາຮັບເອົາປະມານວັນທີ 20 ປາຍໆນີ້ແຫຼະພີ່ນ້ອງ, 26 27 ນີ້ແຫຼະພີ່ນ້ອງເອີຍ. ທາງນີ້ກໍຕຽມໄວ້ກ່ອນນີ້ພີ່ນ້ອງເອີຍ ເຜື່ອໄວ້ເນາະພີ່ນ້ອງເນາະ, ຢ້ານເພິ່ນມາແລ້ວບໍ່ທ່ວງບໍ່ທັນເນາະພີ່ນ້ອງເນາະ. ເຮົາກໍເຮັດວຽກຈັ່ງຊີ້ນະ, ທາງແມ່ເພິ່ນກໍຕຽມເຄື່ອງຕຽມຂອງພີ່ນ້ອງເອີຍ, ຈັກຕຸກກະຕອກຕຸກກະຕາເນາະພີ່ນ້ອງເນາະ, ເພື່ອຊິຝາກໃຫ້ແມ່ຍ່າແດ່ ໃຫ້ແມ່ເຖົ້າແດ່ຈັ່ງຊີ້ນະ. ຄັນເວົ້າເລື່ອງຝາກເຄື່ອງຝາກຂອງນີ້ກໍຢາກຝາກຫຼາຍໆເດ້ພີ່ນ້ອງເນາະ, ແຕ່ວ່າກໍເກງອົກເກງໃຈເພິ່ນເນາະ ຜູ້ທີ່ເພິ່ນທີ່ມາຮັບເນາະພີ່ນ້ອງເນາະ. ຈັ່ງໃດຈັ່ງວ່າຊັ້ນເນາະ, ເພາະວ່າເຄື່ອງເພິ່ນເຄື່ອງເຮົາຈັ່ງຊີ້ນະ, ລູກຫຼານເພິ່ນກໍຫຼາຍເນາະ, ເຮົາມາຝາກເພິ່ນກໍເກງອົກເກງໃຈເພິ່ນກໍພໍແຮງເນາະ. ຄັນເຮົາບໍ່ຝາກກໍຢາກໃຫ້ທາງບ້ານໄດ້ນຸ່ງໄດ້ໃສ່ຈັ່ງຊີ້ນະ ເພິ່ນຕິ ເຄື່ອງມາລຸງຕຸງຕິງເນາະ. ທາງແມ່ໃຫຍ່ບ້ານມາກໍຈັດເຄື່ອງເນາະ ບັກຫຼາຍໆໜຶ່ງພີ່ນ້ອງເອີຍ, ຢາກຝາກເບິດນັ້ນແຫຼະ ແຕ່ວ່າເຮັດຈັ່ງໃດຊັ້ນນະ. ມາພີ່ນ້ອງ ມາຕອນນີ້ກໍຕັດມາຫາພາບລູກສາວເນາະພີ່ນ້ອງເນາະ. ພອນໄຊກໍມີລູກສາວສອງຄົນເນາະ, ມີນ້ອງເດືອນກັບນ້ອງດວງເດີພີ່ນ້ອງເດີ. ຜູ້ເປັນເອື້ອຍກໍຊື່ດວງແກ້ວ, ຜູ້ເປັນນ້ອງກໍຊື່ເດືອນມະນີ. ຫຼາຍຄົນກໍຖາມເຂົ້າມາວ່າ ມາເຮັດວຽກຢູ່ຕ່າງແດນ ບໍ່ຄິດຮອດລູກຄິດຮອດເຕົ້າບໍ່ ວ່າຊັ້ນ. ບໍ່ມີໃຜບໍ່ຄິດຮອດລູກຄິດຮອດເຕົ້າເນາະ, ຄິດຮອດເບິດຫົວໃຈພີ່ນ້ອງເນາະ. ໂດຍສະເພາະຄວາມຮູ້ສຶກຂອງຄວາມເປັນພໍ່ນະພີ່ນ້ອງເນາະ, ຕ້ອງຮັບພາລະທຸກສິ່ງທຸກຢ່າງເນາະ ໂດຍທີ່ອະທິບາຍບໍ່ໄດ້ເນາະພີ່ນ້ອງ. ຫຼາຍຄົນກໍຊິເຂົ້າໃຈ, ຫຼາຍຄົນກໍຊິຮູ້ສຶກເຂົ້າໃຈຄືບ່າວພອນໄຊເຂົ້າໃຈເນາະ. ຖ້າສຳລັບຜູ້ໃດທີ່ວ່າເປັນພໍ່ຄົນເນາະພີ່ນ້ອງເນາະ, ກໍຢ່າພະຍາຍາມເຮັດທຸກສິ່ງທຸກຢ່າງໃຫ້ຄອບຄົວມີຄວາມສຸກເນາະ, ໂດຍສະເພາະກໍແມ່ນລູກຂອງເຮົາອັນນີ້ເນາະ, ຢາກໃຫ້ມີຄວາມສຸກຫຼາຍໆເນາະ, ບໍ່ຢາກໃຫ້ມີຄວາມທຸກທັງກາຍທັງໃຈຈັ່ງຊີ້ເນາະ.